ອ້າວ ທຸກຄົນ ມື້ນີ້ກໍຊິໄປຊ່ອຍວຽກຢູ່ເຮືອນລຸງເນາະທຸກຄົນ. ມື້ນີ້ກໍເປັນມື້ແຈກເຂົ້າເນາະທຸກຄົນເນາະ. ມື້ນີ້ກໍເຮັດວຽກເຮັດງານຢູ່ເຮືອນເນາະທຸກຄົນ. ກໍຊິໄປຊ່ອຍວຽກເຂົາເຈົ້າເນາະທຸກຄົນ. ມື້ນີ້ເປັນມື້ຕັ້ງກອງບຸນເນາະທຸກຄົນ. ກໍມາກໍພໍດີເຂົາເຈົ້າກາງເຕັນເນາະ ກໍເລີຍມາກາງເຕັນຊ່ອຍເຂົາເຈົ້າກ່ອນເນາະທຸກຄົນ ກ່ອນຊິໄປເຮັດຢູ່ເຮັດກິນເນາະທຸກຄົນ. ເຮົາມາກໍຊິໄດ້ມານຳຫຼັງໝູ່ເນາະທຸກຄົນ ເພາະວ່າເຮົາໄປຫາເງິນຫັ້ນນະ ພໍໄດ້ອັນເຮັດຕົ້ນນຳເພິ່ນເນາະທຸກຄົນ. ກໍມາຊ້າດີກວ່າບໍ່ມາເນາະທຸກຄົນເນາະ. ພໍມາຮອດກໍກາງໂຕະກາງເຕັນຊ່ອຍເຂົາເຈົ້າເນາະ ກ່ອນຊິໄດ້ເຂົ້າຄົວເນາະທຸກຄົນ. ຫຼັງຈາກນີ້ກໍກະກຽມເຄື່ອງເຮັດຢູ່ເຮັດກິນເນາະ ຫຼືວ່າກຽມເຮັດອັນເຄື່ອງໃສ່ກັບເຂົ້າຫັ້ນແຫຼະເນາະທຸກຄົນ ຮັບແຂກ. ອັນນີ້ກໍຄືສາວໜອງບົວລາວເດີທຸກຄົນ ກຳລັງສາວຂຶ້ນໃໝ່ເນາະທຸກຄົນ. ກະນ້ອງໆ FC ຫັ້ນແຫຼະເນາະທຸກຄົນ ກໍມີແຕ່ຜູ້ຈົບຜູ້ງາມເນາະທຸກຄົນ. ຕອນນີ້ກໍກະກຽມແຄຣອດເອົາໄວ້ໃສ່ຢຳເຫັດເນາະທຸກຄົນເນາະ. ກະຊິມີຫຼາຍໆຢ່າງກະກຽມໄວ້ ນັບແຕ່ໝາກເຜັດເນາະ ຫຼືວ່າຫົວກະຖອກກະທຽມອີ່ຫຍັງຕຳໄວ້ເນາະທຸກຄົນ ເຂົ້າຂົ້ວບໍ ຫຼືວ່າໝາກພິກຜັກພາຍເນາະ ກະຂົ້ວໄວ້ເນາະທຸກຄົນ. ກະກຽມເປັນ ພໍຮອດມື້ແລ້ວມັນຈັ່ງສະບາຍເນາະທຸກຄົນ. ຫຼາຍໆບ້ານກະຊິເຮັດຄືກັນຫັ້ນແຫຼະເນາະ. ຜູ້ມາຊ່ອຍວຽກ ຫຼືວ່າມາຮ່ວມວຽກ ກະມີຍາດຕິພີ່ນ້ອງ ຫຼືວ່າອ້າຍເອື້ອຍນ້ອງ ເຮືອນໃກ້ເຮືອນຄຽງເນາະທຸກຄົນ ກະລູກຫຼານເພິ່ນຫັ້ນແຫຼະເນາະທຸກຄົນ ມາຊ່ອຍກັນ ກະຫຼາຍໆຄົນຢູ່ເນາະທຸກຄົນເນາະ. ຜູ້ຕຳກະຕຳ ຜູ້ຂົ້ວກະຂົ້ວເນາະທຸກຄົນ ຊ່ອຍກັນຄົນລະໄມ້ຄົນລະມື. ໂຕນີ້ກະຕຳກະທຽມ ຫຼືວ່າຫົວຂ່າເນາະທຸກຄົນເນາະ. ຜູ້ນີ້ກະສາວມາແຕ່ ກທມ ເນາະທຸກຄົນເນາະ. ມື້ນີ້ກະມາຊ່ອຍວຽກຊ່ອຍງານນຳກັນຫັ້ນແຫຼະເນາະທຸກຄົນ. ກະເປັນລູກເປັນຫຼານໃນເຮືອນຫັ້ນແຫຼະເນາະທຸກຄົນເນາະ. ຈັ່ງໃດກະລໍລຸ້ນ EP ຕໍ່ໄປ ຕ້ອງມີແນ່ນອນເນາະທຸກຄົນ.